ອ້າວ ສະບາຍດີອ້າຍນ້ອງເຮົາໝົດທຸກຄົນເນາະ. ມື້ນີ້ເຊັ່ນເຄີຍ ອອກມາຕຶກປາຄໍ່ເນາະ. ມື້ນີ້ຈະໃຊ້ BC ເນາະ BC ສີບົວເນາະ ໂຕນີ້. ພໍດີເໝາະເຂົ້າກັບເທດສະການຂອງເດືອນແຫ່ງຄວາມຮັກເລີຍເນາະ. ມື້ນີ້ມາຄົນດຽວ ຢູ່ໃກ້ໆນີ້ແຫຼະ ເຂດນະຄອນຫຼວງເຮົາແຫຼະເນາະ. ເຂົາເອີ້ນນ້ຳໂຄນ. ມາຄັ້ງນີ້ກໍເປັນຄັ້ງເທື່ອທີສອງ ທີ່ອາທິດແລ້ວນີ້ມາສຳຫຼວດເບິ່ງ ກໍຖືວ່າພໍມີປາໃຫ້ຕຶກຢູ່ເນາະ. ໂອເຄ ຕິດຕາມເບິ່ງ BC ສີບົວເນາະ ວ່າມື້ນີ້ຊິມີຜົນງານສ່ຳໃດ.ໂອ້ຍ ຫຼຸດຊະ. ຊ້ຳ ຫຼຸດຊ້ຳ. ເອົາ ບາດນີ້ນະ. ມາລະ. BC ສີບົວເນາະ. ໂອເຄ ນີ້ BC ສີບົວ ທະລຸກະໂຫຼກເລີຍ. ເມື່ອກີ້ມັນກັດໂຕໜຶ່ງແລ້ວ ມັນກັດໂຕໜຶ່ງແລ້ວງັດແລ້ວຫຼຸດຊ້ຳ. ໂຕນີ້ຖືວ່າມັນຢູ່ໃກ້ໆກັນເລີຍເນາະ. ຖືວ່າສຸດຍອດຫຼາຍ. ໂອ້ ໄຊງາມໆ ສີບົວ ວັນແຫ່ງຄວາມຮັກ ໄດ້ຜົນສຸດຍອດ. ຝາກຕິດຕາມໂຕຕໍ່ໄປເນາະ. ມາອີກແລ້ວ. ລົງເຕັມຄໍເລີຍເນາະ. BC ສີບົວ ເດືອນແຫ່ງຄວາມຮັກ ເຮົາຕ້ອງໃສ່ສີບົວ. ໂອເຄ ຖືວ່າໄດ້ຜົນ ລົງຄໍທຸກໂຕເນາະ. ຝາກຕິດຕາມໂຕຕໍ່ໄປເດີ. ເຫຍື່ອໂຕນີ້ເນາະ ຄືວ່າເປັນ BC ເປັນ BC ເນາະ ນ້ຳໜັກ 7.5 ກຣາມເນາະ. ດວງເບັດມັນຈະເປັນດວງຊິໃຫຍ່ຂຶ້ນມາໜ້ອຍໜຶ່ງ ບໍດີ້ມັນກໍໃຫຍ່ຂຶ້ນມາໜ້ອຍໜຶ່ງເນາະ ເພື່ອເຮັດໃຫ້ມັນມີນ້ຳໜັກເພີ່ມຂຶ້ນ. ແລ້ວກໍໃບຫຼິວເຊັ່ນເຄີຍ ໃບຫຼິວດວງໃບດຽວ ໃບຫຼິວ 1.7 ເຊັນເນາະ. ຖືວ່າໃຊ້ງານເຂົ້າກັນເນາະ. ໃບຫຼິວຂອງເຮົາມັນຈະບໍ່ຍາວເນາະ ເພາະວ່າເຮົາເຮັດຕ່ອງມັນສັ້ນເນາະ ມັນຈະຕິດຢູ່ກັບໂຕ ເວລາປາກັດມັນຈະບໍ່ຖືກໃບຫຼິວເນາະ ມັນຈະໃຫ້ມັນຖືກໂຕເບັດເລີຍເນາະ. ເທັກນິກການສ້າງແອັກຊັນເນາະ ເຮົາລາກມາຊື່ໆ ໃບຫຼິວມັນກໍເຮັດວຽກທຳງານຢູ່ແລ້ວ ໃບຫຼິວມັນກໍປິ່ນເນາະ ປິ່ນກໍເຮັດໃຫ້ມັນລໍ້ປາໄດ້ດີ. ສອງມາກໍຄືວ່າ ຖ້າວ່າປາມັນຄ້ຽວ ປາມັນລະແວງຫັ້ນນະ ເຮົາກໍໃຊ້ເທັກນິກພິເສດຂອງເຮົາ ອາດຈະເຄາະຄັນເນາະ ເຄາະຄັນໃຫ້ກົບມັນເຈິກໆໆໆ ແລ້ວແຕ່ຈິນຕະນາການເຮົາເລີຍເລື່ອງແອັກຊັນ. ບາດນີ້ຖ້າສ້າງແອັກຊັນແນວໃດມັນກໍບໍ່ກັດອີກ ກໍລະນີນີ້ເນາະ. ອັນນີ້ເປັນເທັກນິກອີກ ແບບໜຶ່ງ ເຮົາຄວນປ່ຽນດ້ານຕີ. ໝາຍຄວາມວ່າ ເຄີຍລາກເຫຍື່ອມາທາງນີ້ເນາະ ເຮົາຈະປ່ຽນເບື້ອງລາກກັບຄືນມາລັກສະນະນີ້. ຖືວ່າຈາກປະສົບການແລ້ວ ຍັງໄດ້ຜົນຢູ່ເນາະ. ໂອເຄ ຝາກຕິດຕາມເນາະ. ມີຫຍັງສອບຖາມມາທາງເພຈໄດ້ເລີຍເນາະ. ພ້ອມໃຫ້ຄຳປຶກສາຕາມປະສົບການທີ່ຕຶກເບັດມາຫຼາຍກວ່າປີເນາະ. ອັນໃດຕອບໄດ້ກໍຊິຕອບ, ອັນໃດຕອບບໍ່ໄດ້ກໍຊິຫາຄຳຕອບມາໃຫ້ເນາະ. ຝາກຕິດຕາມທາງເພຈ ທາງຢູທູບ ເຟສບຸກເນາະ. ໂອເຄ ສຸດຍອດ. ມາອີກແລ້ວ. ເຕັມໆຄໍຕາມເຄີຍເນາະ. ປາໄຊນີ້ຍັງກືນລົງຄໍເນາະ. ນີ້ ໂອເຄ ສຸດຍອດຫຼາຍ. ຕິດຕາມຕົວຕໍ່ໄປເນາະ. ແລ້ວ ມາອີກຕົວແລ້ວ. ໂອ້ ຄິດວ່າຕົວນ້ອຍ ໃຫຍ່ເຕີບ. ມາ BC ສີບົວເນາະ ເຂົ້າເຕັມໆເລີຍ. ໂອເຄ ຝາກຕິດຕາມຕົວຕໍ່ໄປ. ນີ້ ມາແລ້ວ. ໂອ້ ກັດຢູ່ໃກ້ໆເລີຍ ໂຕໃຫຍ່. ມາອີກແລ້ວ ມາອີກແລ້ວ. BC ໂອ້ ໂຕນີ້ໃຫຍ່ອີ່ຫຼີ. ອໍ ລົງຄໍເລີຍເນາະ ກັດຢູ່ໃກ້ໆເລີຍ. ໂອເຄ ສຸດຍອດຫຼາຍ. ຕອນນີ້ກໍປະມານ 11 ໂມງເຄິ່ງລະ ດຽວຊິໄດ້ກັບແລ້ວມື້ນີ້. ຂໍຈົບຄລິບພຽງເທົ່ານີ້ເນາະ. ຝາກຕິດຕາມຜົນງານຂອງທີມງານກົບຢາງບັກຕະຫຼອດເຮົາເດີ. ດຽວຊິສະຫຼຸບຜົນງານຖ່າຍຮູບໃຫ້ເບິ່ງເນາະ. ມື້ນີ້ມາຕອນຊ່ວງເຊົ້າແດ່ ຕອນບ່າຍມີວຽກ. ດຽວເຮົາຈະຂໍຈົບຄລິບສ່ຳນີ້ເນາະ ດຽວຊິໄດ້ກັບບ້ານກ່ອນ. ຝາກຕິດຕາມແດ່ເດີ. ສຳລັບອ້າຍນ້ອງທ່ານໃດທີ່ມີຄຳຖາມເນາະ ຢາກຖາມສຳລັບມືໃໝ່ເນາະ ເນັ້ນສຳລັບມືໃໝ່ເນາະ ມືໃໝ່ຫຼືມືເກົ່າກໍແລ້ວແຕ່ເນາະ. ສຳລັບອ້າຍນ້ອງເຮົາທີ່ມີຄຳຖາມຢາກສອບຖາມເລື່ອງເຫຍື່ອ ເລື່ອງການຕຶກປາເນາະ ກໍສາມາດສອບຖາມເຮົາທາງເພຈ ທາງຢູທູບໄດ້ ຕາມທີ່ເຮົາລົງຕາມວິດີໂອເລີຍເນາະ. ແລ້ວບັດນີ້ ຖ້າອ້າຍນ້ອງທ່ານໃດມີໝາຍທີ່ຢາກຈະຊວນທາງທີມງານເຮົາໄປເນາະ ກໍສາມາດຕິດຕໍ່ສອບຖາມ ຕິດຕໍ່ຊວນໄດ້ ເພາະມັນຈະໄດ້ແລກປ່ຽນປະສົບການ ຈະໄດ້ຮຽນຮູ້ເທັກນິກອີ່ຫຍັງຕ່າງໆ ຈາກທີມງານເຮົາທີ່ເຄີຍມີປະສົບການຜ່ານມາເນາະ. ໂອເຄ ມື້ນີ້ຖືວ່າໄດ້ຫຼາຍໂຕເຕີບແລ້ວເນາະ ກາຍເປົ້າໝາຍ ພໍດີຊິໄດ້ກັບ. ຂໍຈົບຄລິບພຽງນີ້ເນາະ. ຂອບໃຈທຸກຄົນເດີທີ່ຕິດຕາມ.